ທ່ານເລຂາຄະນະບໍລິຫານງານພັກເມືອງ ຊະນະສົມບູນ ລົງຕິດຕາມຊຸກຍູ້ການກໍ່ສ້າງເສັ້ນທາງເບຕົງຢູ່ບ້ານໃຫຍ່ສະພາຍ. ວັນທີ 28 ມັງກອນ 2026 ນີ້, ທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ ຊະນະສົມບູນ ໄດ້ລົງຕິດຕາມຊຸກຍູ້ການກໍ່ສ້າງເສັ້ນທາງເບຕົງຢູ່ບ້ານໃຫຍ່ສະພາຍ ເມືອງຊະນະສົມບູນ ໂດຍມີທ່ານນາງ ລັກຄະນາສິນ ພອນເທພາ ຫົວໜ້າຫ້ອງວ່າການເມືອງ, ທ່ານ ສຸກສະຫວັນ ວຸດທິປັນຍາ ເລຂາຄະນະພັກຮາກຖານ ຊີ້ນຳກຸ່ມບ້ານທີ 5 ຂອງເມືອງ ພ້ອມດ້ວຍອົງການປົກຄອງບ້ານໃຫຍ່ສະພາຍເຂົ້າຮ່ວມ. ທ່ານ ກິບົວທອງ ພິສະນຸກັນ ນາຍບ້ານໃຫຍ່ສະພາຍ ລາຍງານໃຫ້ຮູ້ວ່າ ບ້ານໃຫຍ່ສະພາຍປະກອບມີສີ່ຄຸ້ມໃຫຍ່ທີ່ຂຶ້ນກັບຄື ຄຸ້ມສະພາຍໂພນແກ້ວ, ຄຸ້ມສະພາຍກາງ, ຄຸ້ມສະພາຍເໜືອ ແລະ ຄຸ້ມສະພາຍທົ່ງໂພໄຊ, ລວມມີປະຊາກອນທັງໝົດ 4,254 ຄົນ, ມີ 754 ຄອບຄົວ. ໃນໄລຍະຜ່ານມາ, ຄະນະພັກ, ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ພ້ອມກັນສຸມໃສ່ຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຂອງບ້ານ ທີ່ໄດ້ກຳນົດໄວ້ໃນໄລຍະ 5 ປີຕໍ່ໜ້າ, ໂດຍສະເພາະກໍແມ່ນປັບປຸງລະບົບພື້ນຖານໂຄງລ່າງຂອງບ້ານໃຫ້ໄດ້ຮັບການພັດທະນາ, ອີງໃສ່ແຜນການສູ້ຊົນໃນໄລຍະ 5 ປີຕໍ່ໜ້າ, ອົງການປົກຄອງບ້ານໄດ້ວາງແຜນການສູ້ຊົນກໍ່ສ້າງເສັ້ນທາງເບຕົງ ທີ່ເຊື່ອມຕໍ່ລະຫວ່າງຄຸ້ມຕໍ່ຄຸ້ມໃຫ້ໄດ້ 700 ແມັດ, ໃນນັ້ນໄດ້ສຳເລັດການກໍ່ສ້າງເສັ້ນທາງເບຕົງຄຸ້ມສະພາຍເໜືອຄວາມຍາວ 166 ແມັດ, ນຳໃຊ້ງົບປະມານ 112 ລ້ານກີບ, ຄຸ້ມສະພາຍທົ່ງໂພໄຊຄວາມຍາວ 90 ແມັດ, ນຳໃຊ້ງົບປະມານ 122 ລ້ານກີບ, ຄຸ້ມສະພາຍໂພນແກ້ວຄວາມຍາວ 110 ແມັດ, ນຳໃຊ້ງົບປະມານ 92 ລ້ານກວ່າກີບ, ຄຸ້ມສະພາຍກາງຄວາມຍາວ 350 ແມັດ, ໃຊ້ງົບປະມານ 295 ລ້ານກວ່າກີບ. ການກໍ່ສ້າງສາມາດຈັດຕັ້ງປະຕິບັດໄດ້ 70 ສ່ວນຮ້ອຍ, ໂດຍແມ່ນທຶນໄດ້ຈາກການລະດົມນຳພະສົງ, ຄອບຄົວ, ພໍ່ແມ່ປະຊາຊົນພາຍໃນບ້ານ ແລະ ພາຍໃນເມືອງ ແລະ ຕ່າງປະເທດ. ທ່ານເລຂາຄະນະບໍລິຫານງານພັກເມືອງໄດ້ມີຄຳເຫັນຊຸກຍູ້. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນຊາວບ້ານໃຫຍ່ສະພາຍທີ່ມີຄວາມສາມັກຄີ ເປັນເຈົ້າການປະກອບສ່ວນທາງດ້ານທຶນຮອນ, ວັດຖຸ, ເຫື່ອແຮງຂອງຕົນ, ປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງເບຕົງພາຍໃນບ້ານຂອງຕົນ ໃກ້ຈະສຳເລັດ, ພ້ອມທັງຊຸກຍູ້ໃຫ້ອົງການປົກຄອງບ້ານສືບຕໍ່ລະດົມທຶນນຳຫຼາຍພາກສ່ວນໃນສັງຄົມຕາມທ່າແຮງ ເພື່ອເຮັດໃຫ້ການກໍ່ສ້າງເສັ້ນທາງເບຕົງຂອງບ້ານໄດ້ສຳເລັດຕາມແຜນການທີ່ໄດ້ກຳນົດໄວ້. ໃນໂອກາດທີ່ການນຳເມືອງລົງຊຸກຍູ້ຕິດຕາມກໍ່ສ້າງເສັ້ນທາງເບຕົງຄັ້ງນີ້ ກໍໄດ້ມອບເງິນສົດຈຳນວນ 2 ລ້ານກີບ ເພື່ອປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງເບຕົງຂອງບ້ານສະພາຍທີ່ຍັງບໍ່ທັນສຳເລັດ. ພ້ອມນີ້, ທ່ານເລຂາຄະນະບໍລິຫານງານພັກເມືອງ ກໍໄດ້ສືບຕໍ່ລົງຕິດຕາມຊຸກຍູ້ການກໍ່ສ້າງເສັ້ນທາງເບຕົງທີ່ບ້ານພັດທະນາບ້ານໂຢງ, ຄຸ້ມໂຢງ 1 ສົມໂຮງ, ພ້ອມທັງມອບເງິນສົດ 1 ລ້ານກີບ ແລະ ຄະນະພັກຮາກຖານຊີ້ນຳກຸ່ມບ້ານທີ 5 ມອບເງິນສົດ 1 ລ້ານກີບ ປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງເບຕົງພາຍໃນກຸ່ມບ້ານດັ່ງກ່າວນຳອີກດ້ວຍ.